ເອົາ ສະບາຍດີເນາະ ພີ່ໆນ້ອງໆເຮົາ, ມື້ນີ້ຊິມາໃຫ້ເທັກນິກ ແລ້ວກະຄວາມຮູ້ ໃຫ້ສາລະດີໆກັບພີ່ກັບນ້ອງເຮົາເນາະ. ມື້ນີ້ຊິມາເຮັດຄລິບວິດີໂອພີ່ນ້ອງ ອັບເດດໃຫ້ເບິ່ງວ່າວິທີການຕໍ່ ຫຼືວ່າປ່ຽນສາຍພັນໝາກແຂ້ງພີ່ນ້ອງ ໃຫ້ມາເປັນໝາກເຂືອພີ່ນ້ອງເນາະ. ອັນນີ້ຫຼາຍຄົນກໍຊິເຮັດເປັນເນາະພີ່ນ້ອງເນາະ, ອັນນີ້ບາງຄົນກໍຊິເຮັດບໍ່ເປັນພີ່ນ້ອງເນາະ. ບາງເທື່ອກໍຊິເຮັດໃຫ້ເພື່ອນໆເຮົາໃນອັນກຸ່ມເຟສບຸກເຮົາເອງເນາະ ໃຫ້ເບິ່ງ ຜູ້ທີ່ບໍ່ທັນໄດ້ເຄີຍເຫັນເຄີຍຮູ້ພີ່ນ້ອງ. ອັນຖືວ່າຕົ້ນໝາກແຂ້ງພີ່ນ້ອງ ອັນນີ້ເນາະ ເຂົາເອີ້ນໝາກເຂືອອີ່ຫຍັງເກາະ ໝາກເຂືອພວງບໍ ເອີ້ນອີ່ຫຍັງນີ້ແຫຼະ ມັນເກີດເອງເດີພີ່ນ້ອງ ໃນສວນເຮົາ. ແຕ່ວ່າເຮົາກໍປະມັນໃຫຍ່ເນາະ ແລ້ວເຮົາຊິເອົາມາທຳປະໂຫຍດເຮັດຕົ້ນໝາກເຂືອພີ່ນ້ອງ. ຍ້ອນເຫດຜົນຫຍັງຈຶ່ງເອົາມາເຮັດຕົ້ນໝາກເຂືອ? ເພາະວ່າຕົ້ນໝາກແຂ້ງນີ້ເຂົາຈະມີອາຍຸຍືນເນາະພີ່ນ້ອງເນາະ. ແລ້ວກະການທີ່ເຮົາຕໍ່ໃສ່ພີ່ນ້ອງ ເຮົາຕໍ່ໃສ່ນີ້ ຖ້າມັນຕິດແລ້ວ ມັນກໍຈະເປັນລູກເລີຍພີ່ນ້ອງເນາະ. ໂຕນີ້ມັນມີຜົນດີຈັ່ງຊີ້ພີ່ນ້ອງ. ອັນນີ້ແມ່ນເຮົາກຽມຕົ້ນໄວ້ເນາະພີ່ນ້ອງເນາະ, ຖືວ່າໃບເຫິງແລ້ວ ໃຫຍ່ແລ້ວ ເຮົາກໍຊິຕັດພີ່ນ້ອງ, ຕັດບ່ອນເຮົາມັກເນາະ, ບໍ່ໃຫ້ແກ່ເກີນໄປ ແລະ ບໍ່ໃຫ້ອ່ອນເກີນໄປພີ່ນ້ອງ. ແຕ່ວ່າຖືກນີ້ແຖວນີ້ກໍໄດ້ເນາະ, ແຕ່ວ່າເຮົາບໍ່ມັກຂ້າງໆນີ້ ມັນນ້ອມແລ້ວ ເຮົາຊິເອົາງາຕັ້ງມັນນີ້ ຕັດຖິ້ມພີ່ນ້ອງ. ໝາກແຂ້ງມັນເກີດເອງເນາະພີ່ນ້ອງເນາະ, ມັນເກີດເອງນີ້ ກົບໝາກແຂ້ງພີ່ນ້ອງ. ໃນເມື່ອເຮົາຕັດຕໍ່ແລ້ວພີ່ນ້ອງ ເຮົາກໍມາສ້ອມຍອດເນາະ. ຍອດນີ້ເຮົາຊິເຮັດໃຫ້ເບິ່ງພີ່ນ້ອງ ແບບງ່າຍໆດອກພີ່ນ້ອງ ບໍ່ໄດ້ຍາກເນາະ. ຕັດແບບນີ້ເລີຍ ນີ້ ນີ້ພີ່ນ້ອງ ເອົາປະມານນີ້ເນາະ. ຕົ້ນມະເຂືອນີ້ເປັນມະເຂືອ ເຂືອສີອິດພີ່ນ້ອງ, ເຂືອສີອິດນີ້ ແຕ່ວ່າໝາກເຂົາໃຫຍ່ຍາວພີ່ນ້ອງເນາະ. ເຮົາຈະມາເຮັດໃຫ້ພີ່ໃຫ້ນ້ອງເຮົາເບິ່ງກັນ. ຫຼັງຈາກໄລ່ແນວນັ້ນແລ້ວພີ່ນ້ອງ ແຕ່ເຮົາຊິບໍ່ເອົາຮອດສຸດເດີ ເພາະວ່າຢ້ານວ່າມັນຊິເນົ່າຢູ່ເນາະ, ເພາະວ່າມັນຖືກນ້ຳມັນກໍຕ້ອງເນົ່າ. ເຮົາຈະເອົາປະມານສອງຂໍ້ມືລົງມາລຸ່ມເນາະ. ຕົວນີ້ພີ່ນ້ອງ ແລ້ວກໍມາຜ່າລົງພີ່ນ້ອງ ຜ່າເປືອກມັນ ຜ່າສ່ຳປາກທີ່ເຮົາຈະເຮັດສະຫຼາມມັນພີ່ນ້ອງ ເຮັດຫຼີບ ບໍ່ໃຫ້ເລິກເກີນ ບໍ່ໃຫ້ຍາວເກີນໄປ ແລ້ວກໍບໍ່ໃຫ້ສັ້ນເກີນໄປເນາະ. ປະມານວ່າສອງຫຸນຫຼືສາມຫຸນພີ່ນ້ອງ. ເປືອກມັນຢາກແກ່ແດ່ພີ່ນ້ອງ ມັນກໍຢາກລອກຍາກເນາະ. ປະມານນີ້ພີ່ນ້ອງ. ວັນນີ້ເຮົາຊິມາປາດຕົວນີ້ເນາະ ປາດພັນດີທີ່ເຮົາເອົາມາເນາະ. ແບບງ່າຍໆພີ່ນ້ອງ ປາດແບບປາກດິ້ມຊື່ໆ ປາກສະດາມເນາະ ນີ້ແບບນີ້. ມື້ນີ້ກໍແດດດີຢູ່ພີ່ນ້ອງ ຝົນກໍບໍ່ຕົກ ແບບນີ້ເດີພີ່ນ້ອງເນາະ. ນີ້ ໃຫ້ເບິ່ງກັນພີ່ນ້ອງ. ເມື່ອໄດ້ແນວນັ້ນແລ້ວພີ່ນ້ອງ ອັນນີ້ເປັນສະກອດຄຽນຖ້ວຍເນາະ. ເຮົາກໍມາສຽບເຂົ້າເນາະ ສຽບເຂົ້າໃຫ້ຂ້າງໃດຂ້າງໜຶ່ງມັນຕິດກັນເດີພີ່ນ້ອງເດີ. ສຽບເຂົ້າແບບນີ້ ຂ້າງນີ້ບໍ່ຕິດກໍຢ່າ ໃຫ້ມັນຕິດເປືອກມັນເບື້ອງໜຶ່ງເນາະ. ກໍມາຄຽນແບບນີ້ເນາະ. ສະກອດຄຽນຖ້ວຍນີ້ຊິບໍ່ໝັ້ນປານໃດພີ່ນ້ອງ ບໍ່ຄືຂອງທີ່ເພິ່ນເຊັດສະເພາະເນາະ. ສະກອດຄຽນຖ້ວຍ ຖ້າເຮົາປາດດີໆນີ້ກໍງາມຄືກັນພີ່ນ້ອງ ໄດ້ຄືກັນ ແຂງຄືກັນ ໝັ້ນຄືກັນ. ເຮົາກໍຄຽນແໜ້ນໆພີ່ນ້ອງ ບ່ອນທີ່ເຮົາແປະເນາະ ເຮົາປາດ ຄຽນຫຼາຍຮອບກໍໄດ້ເນາະ. ບາດເຮົາຄ້ຽນແໜ້ນແລ້ວ ເຮົາຄ່ອຍເອົາຂຶ້ນເດີພີ່ນ້ອງເດີ ບໍ່ໃຫ້ມັດແໜ້ນໂຕນີ້. ຖ້າແໜ້ນແລ້ວຍອດເຂົາມັນຈະບວບຈະຊ້ຳເນາະ. ຄ້ຽນຂຶ້ນມາແບບນີ້ພີ່ນ້ອງ. ໃນເມື່ອເຂົາມາຮອດເທິງປາຍແລ້ວ ຈົ່ງໄວ້ໜ້ອຍໜຶ່ງເນາະ. ໂອເຄ ນີ້ຖືວ່າໂອເຄພີ່ນ້ອງ ສ່ຳນີ້ ນີ້ ເຫັນດີຢູ່ບໍ່ພີ່ນ້ອງເນາະ. ຫຼັງຈາກໄດ້ແນວນັ້ນແລ້ວພີ່ນ້ອງ ເຮົາກໍມີຖົງຢາງພີ່ນ້ອງ ໜ້າຈະເປັນຖົງຢາງກະແດມເນາະພີ່ນ້ອງເນາະ ທີ່ເກັບເອົາ ນີ້ພີ່ນ້ອງ ຖົງຢາງໄອສະຄຣີມພີ່ນ້ອງ ຖົງຢາງໃສ ຫຼືວ່າເຮົາມີຖົງຢາງນ້ອຍໆກໍໄດ້ພີ່ນ້ອງ ຖົງຢາງທີ່ເຂົາຫາຍຂອງຂາຍອີ່ຫຍັງເນາະ ນ້ອຍໆ ສ່ຳ 2 ນິ້ວ 3 ນິ້ວພີ່ນ້ອງ ໄດ້ໂຕນີ້. ນີ້ພີ່ນ້ອງ ເຮົາກໍເຮັດກົ້ນມັນຊິຫຼຸບໆເຂົ້າໜ້ອຍໜຶ່ງເນາະ ເພື່ອບໍ່ໃຫ້ມັນແຕ່ຫຼາຍພີ່ນ້ອງ ບໍ່ໃຫ້ມັນຊິໄປໜີບໃສ່ກົກອັນນະ ຍອດໝາກເຂືອເຮົາເນາະ ເຮັດແບບນີ້ພີ່ນ້ອງເນາະ. ມັນກໍມາງວມເຂົ້າຈັ່ງຊີ້. ໂອເຄ ເຮົາກະມັດໄວ້ພີ່ນ້ອງ ຄືວ່າອົບແໜ້ນພີ່ນ້ອງເນາະ ອົບແໜ້ນ ເອົາມາໃຫ້ພີ່ໃຫ້ນ້ອງເຮົາເບິ່ງກັນ ຜູ້ທີ່ບໍ່ທັນເຫັນເນາະ ຜູ້ທີ່ບໍ່ທັນໄດ້ເຄີຍເຫັນເຄີຍເຮັດເນາະ. ປະໄວ້ຊິບໍ່ດົນດອກພີ່ນ້ອງ ອາທິດດຽວເດີພີ່ນ້ອງ ອາທິດດຽວກໍສາມາດເອົາຖົງອອກໄດ້ເນາະ. ຄືອັນນີ້ບໍ່ຍາກ ຄືພືດແນວອື່ນເດີພີ່ນ້ອງ ມັດໃຫ້ແໜ້ນເດີພີ່ນ້ອງເດີ ມັດບໍ່ໃຫ້ລົມເຂົ້າ ຖ້າລົມເຂົ້າເຂົາຊິຫ່ຽວເດີພີ່ນ້ອງເດີ. ປະມານນີ້ກໍແລ້ວ ຖືວ່າສຳເລັດພີ່ນ້ອງ. ບັດເຂົາຕິດນີ້ເຂົາຈະງາມພີ່ນ້ອງ ຜິດປົກກະຕິດີ ງາມກວ່າຕົ້ນເຮົາປູກ ກົກມັນພີ່ນ້ອງ. ຖ້າຜົນໄດ້ຮັບກໍດີພີ່ນ້ອງ ຜົນຜະລິດໝາກຫຼາຍໝາກດົກພີ່ນ້ອງ ເຫັນແບບນີ້ ນີ້ຄືວ່າສຳເລັດສົມບູນເນາະ. ອັນນີ້ມາໃຫ້ພີ່ໃຫ້ນ້ອງເຮົາເບິ່ງເພື່ອເປັນແນວທາງພີ່ນ້ອງ. ອັນນີ້ຕົ້ນໝາກແຂ້ງເນາະ ແລ້ວມາຕໍ່ເອົາຍອດມະເຂືອມາຕໍ່ພີ່ນ້ອງເນາະ. ອັນນີ້ກໍຖືວ່າສຳເລັດສົມບູນພີ່ນ້ອງ. ບັດນີ້ເຮົາຊິພາໄປເບິ່ງຕົ້ນໜຶ່ງທີ່ເຮົາເຮັດຜ່ານມາເນາະ ແຕ່ວ່າບໍ່ໄດ້ອັບເດດໃຫ້ພີ່ໆນ້ອງໆເຮົາໄດ້ເບິ່ງກັນ. ອັນນີ້ຊິພາພີ່ນ້ອງເຮົາໄປເບິ່ງກັນເລີຍເນາະ ໄປເລີຍພີ່ນ້ອງ. ອັນນີ້ແມ່ນຕົ້ນທີ່ເຮົາເຮັດແລ້ວຜ່ານມາເນາະພີ່ນ້ອງເນາະ. ຕົ້ນທີ່ເຮົາເຮັດແລ້ວຜ່ານມານີ້ ຖ້າເຂົາຕິດແບບນີ້ເຂົາຈະງາມພີ່ນ້ອງ ນີ້ເນາະ. ອັນນີ້ກໍປະມານຢູ່ 25 ວັນນີ້ແຫຼະພີ່ນ້ອງເນາະ. ວ່າບໍ່ຢາກແຈ້ງປານໃດເນາະພີ່ນ້ອງເນາະ ມັນສະທ້ອນແສງ. ນີ້ແຫຼະພີ່ນ້ອງ ຜົນງານທີ່ເຮົາໄດ້ຮັບຈາກການທີ່ເຮົາສຽບຍອດໃນ 20 ກວ່າວັນຜ່ານມາເນາະ. ອັນນີ້ຊິມາແກະໃຫ້ເບິ່ງພີ່ນ້ອງ. ອັນນີ້ມັນກະເອົາຖົງຢາງອອກແລ້ວລະເນາະພີ່ນ້ອງ ແຕ່ບໍ່ທັນໄດ້ແກະແຜມັນເນາະ. ແຕ່ວ່າເຮົາຕິດແລ້ວເຮົາກໍບໍ່ຟ້າວແກະກໍດີຄືກັນພີ່ນ້ອງ ໃຫ້ມັນຕິດຄັກໆເນາະ. ຢ້ານວ່າແຜເຂົາຈະຍະເນາະພີ່ນ້ອງເນາະ. ແຜເຂົາຈະຍະອອກມາ ມັນກໍຊິຕາຍໄດ້ພີ່ນ້ອງ. ເຮົາຊິກຣີດເລີຍພີ່ນ້ອງ ໝັ້ນໃຈຮ້ອຍລະຕົ້ນນີ້ພີ່ນ້ອງ. ນີ້ ແກະອອກມາຈະເປັນລັກສະນະແບບນີ້ ຜ້າສະກອດທະມັດເນາະ. ເບິ່ງແຜພີ່ນ້ອງ ເຂົາຈະຕິດກັນດີເດ້ພີ່ນ້ອງ ນີ້ ສະໝານກັນດີເນາະ. ມັນບໍ່ຈະແຈ້ງພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ຜົນປະໂຫຍດຂອງການສຽບຍອດມະເຂືອໃສ່ຕົ້ນໝາກແຂ້ງ ກໍຄືວ່າໄດ້ຮັບຜົນຜະລິດດີ ຕົ້ນເຂົາຈະທົນທານ ອາຍຸເຂົາຈະສູງກວ່າພີ່ນ້ອງ ເພາະວ່າຕົ້ນໝາກແຂ້ງນີ້ເຂົາຈະຫາກິນເກັ່ງພີ່ນ້ອງເນາະ ເປັນໄມ້ແບບທຳມະຊາດເລີຍ ແຕ່ວ່າເຂົາຈະທົນພີ່ນ້ອງເນາະ. ເອົາມາໃຫ້ເບິ່ງໃຫ້ຊົມພີ່ນ້ອງ ຖ້າຜູ້ໃດເນາະ ທ່ານໃດ ຫຼືວ່າເພື່ອນໆຄົນໃດຢາກລອງໄປເຮັດກໍລອງເບິ່ງເດີພີ່ນ້ອງເດີ ໄດ້ຜົນຈິງພີ່ນ້ອງ ບໍ່ຍາກເນາະ. ເອົາມາໃຫ້ເບິ່ງ ບາດນັ້ນເຂົາຊິເປັນພຸ່ມໃຫຍ່ພີ່ນ້ອງ ໃຫຍ່ດີແຫຼະພຸ່ມມັນເນາະ. ເອົາມາໃຫ້ເບິ່ງ ຄລິບນີ້ກໍຊິມີເທົ່ານີ້ພີ່ນ້ອງ ກົດໄລກົດແຊກົດຕິດຕາມໃຫ້ພີ່ນ້ອງ ຖ້າເຫັນວ່າເປັນປະໂຫຍດກັບພີ່ໆນ້ອງໆເຮົາເນາະ. ອັນນີ້ເປັນຕົ້ນໝາກແຂ້ງພີ່ນ້ອງ ອັນນີ້ເດ້ ຕົ້ນໝາກແຂ້ງ ໃຫ້ເບິ່ງຕົ້ນມັນ ນີ້ພີ່ນ້ອງ ຕົ້ນໝາກແຂ້ງ. ອັນນີ້ເຮົາກໍເສີມຂາເຂົ້າມາໃຫ້ແລ້ວເນາະ ເສີມຂາສອງຂາຕົວນີ້ ເພື່ອໃຫ້ເຂົາຫາຝຸ່ນມາລ້ຽງລຳຕົ້ນເຂົາພີ່ນ້ອງ. ເອົາ ຄລິບນີ້ກໍມີເທົ່ານີ້ພີ່ນ້ອງ ແນະນຳເນາະ ມາໃຫ້ເບິ່ງພີ່ນ້ອງ. ຂໍຂອບອົກຂອບໃຈຫຼາຍໆພີ່ນ້ອງ.